ນ້ອງເອີຍເນາະ ເປີດຄລິບເປີດພາບມາ ພົບພໍ້ກັບບ່າວເດືອນອີກຄືເກົ່າ ເຊັ່ນເກົ່າເຊັ່ນເຄີຍ ເຊັ່ນເກົ່າເຊັ່ນເດີມ ພີ່ນ້ອງເອີຍເນາະ. ຫຼັງທີ່ເລີກວຽກເລີກງານມາ ພີ່ນ້ອງເອີຍເນາະ ກໍມານັ່ງໂອ້ລົມເປີດຄລິບຄືເກົ່າ ພີ່ນ້ອງເນາະ. ກ່ອນໄປຮັບໄປຊົມຄລິບ ພີ່ນ້ອງເນາະ ກ່ອນອື່ນມາເນີກໍຕ້ອງຂໍກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ ວ່າຊິເປັນພີ່ນ້ອງຝັ່ງໄທຝັ່ງລາວ ຫຼືວ່າຈະເປັນທາງຕ່າງປະເທດເນາະ ພີ່ນ້ອງ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວແນດບ້ານນາອີກແລ້ວ ພີ່ນ້ອງເອີຍເນາະ ເຊັ່ນເກົ່າເຊັ່ນເຄີຍ ເຊັ່ນເກົ່າເຊັ່ນເດີມ ພີ່ນ້ອງເອີຍເນາະ. ມື້ນີ້ກະເປີດຄລິບເປີດພາບມາກະມາພໍ້ກັບມື້ນີ້ ມື້ນີ້ກະຊິມາເລົ່າເລື່ອງລາວເນາະ ພີ່ນ້ອງເນາະ. ກະມີເຫັນເຄສເຄສໜຶ່ງເນາະ ໃນຄລິບຂອງອ້າຍບ່າວຕຽງທອງເພິ່ນ ພີ່ນ້ອງເອີຍເນາະ. ທາງມື້ນີ້ໄດ້ເລີນເຫັນໃນຄລິບຂອງອ້າຍເພິ່ນ ມີນ້ອງຄົນໜຶ່ງ ພີ່ນ້ອງເອີຍເນາະ ເພິ່ນກະອາໄສຢູ່ກັບພໍ່ແມ່ ພີ່ນ້ອງເອີຍເນາະ ພໍ່ແມ່ ແຕ່ວ່າພໍ່ເພິ່ນກະອາດຈະເປັນໂລກໃນໂຕຫັ້ນແຫຼະ ພີ່ນ້ອງເອີຍເນາະ ກະຄືເພິ່ນເປັນຊັກວ່າຊັ້ນຊະ ພີ່ນ້ອງເອີຍ ເປັນຊັກ ແລະນ້ອງເພິ່ນກະ ຄືນ້ອງເພິ່ນກະຍັງນ້ອຍຫັ້ນນະ ພີ່ນ້ອງເນາະ ອາໄສຢູ່ນຳແມ່ ອີກພໍ່ກະເປັນຊັກເນາະ ກະ ໂອ້ ວັນໜຶ່ງໄດ້ເຫັນແລ້ວກະໜ້າສົງສານນ້ອງເພິ່ນພໍສົມຄວນ ພີ່ນ້ອງເອີຍເນາະ. ນ້ອງເພິ່ນກະຍັງນ້ອຍໆ ພີ່ນ້ອງ ອາຍຸປະມານ 9 ຂວບນີ້ ພີ່ນ້ອງເອີຍເນາະ ກະອາໄສຢູ່ກັບແມ່ ພີ່ນ້ອງເອີຍ ເຫັນແລ້ວກະໜ້າສົງສານນ້ອງເພິ່ນ ພີ່ນ້ອງເອີຍເນາະ. ວັນນັ້ນກະເລີຍມາອັດຄລິບແຈ້ງພີ່ແຈ້ງນ້ອງເນາະ ເຜີຍແຜ່ໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ ພີ່ນ້ອງເອີຍເນາະ. ກະທາງບ່າວເນີໄດ້ເຫັນແລ້ວກະ ໂອ້ ຮູ້ສຶກວ່າແບບ ມັນແບບວ່າ ຄວາມລຳບາກຂອງນ້ອງເພິ່ນ ພີ່ນ້ອງເອີຍເນາະ ໂອ້ ສຸດໆເລີຍແຫຼະ ພີ່ນ້ອງເອີຍ. ທາງບ່າວເນີໄດ້ເບິ່ງແລ້ວກະ ໂອ້ ໜ້າສົງສານນ້ອງເພິ່ນ ພີ່ນ້ອງເອີຍ ກະເລີຍຢາກມາອັດຄລິບເຜີຍແຜ່ໃຫ້ພີ່ນ້ອງເຮົາໄດ້ເບິ່ງໄດ້ຊົມອີກຕື່ມ ພີ່ນ້ອງເອີຍເນາະ. ຈັ່ງໃດກະກ່ອນໄປຮັບໄປຊົມຄລິບ ພີ່ນ້ອງເອີຍ ຈັ່ງໃດກະຂໍອະນຸຍາດທາງຄລິບທາງອ້າຍບ່າວຕຽງທອງເພິ່ນເດີເນາະ ພີ່ນ້ອງເນາະ ທີ່ໄດ້ເອົາຄລິບຂອງອ້າຍເພິ່ນມາເຜີຍແຜ່ໃຫ້ກັບພີ່ນ້ອງເພິ່ນໄດ້ເບິ່ງຊົມອີກຕື່ມ ພີ່ນ້ອງເອີຍ. ຈັ່ງໃດກະດຽວໄປເບິ່ງໄປຮັບໄປຊົມນຳກັນ ພີ່ນ້ອງເອີຍ ວ່າເລື່ອງລາວຂອງນ້ອງເພິ່ນ ທີ່ໄປທີ່ມາຂອງນ້ອງເພິ່ນ ດຽວໄປຟັງນຳກັນ ພີ່ນ້ອງເອີຍ ໃຫ້ໃນຄລິບຂອງອ້າຍບ່າວຕຽງທອງເພິ່ນນີ້ ພີ່ນ້ອງເອີຍເນາະ. ທາງບ່າວເນີໄດ້ເບິ່ງແລ້ວ ໂອ້ ສຸດໆເລີຍແຫຼະ ພີ່ນ້ອງເອີຍ. ດຽວໄປຮັບຊົມໃນຄລິບຂອງອ້າຍເພິ່ນ ພີ່ນ້ອງເອີຍ ວ່າເປັນຈັ່ງໃດເລື່ອງລາວທີ່ໄປທີ່ມາຂອງເພິ່ນ ລາຍລະອຽດຂໍ້ມູນກະເພີ່ມເຕີມ ກະໄປຟັງໃນຄລິບຂອງອ້າຍເພິ່ນ ພີ່ນ້ອງເອີຍເນາະ. ເພາະວ່າບ່າວເນີກະຮູ້ພໍແຕ່ຄ່າວໆ ແຕ່ບໍ່ຮູ້ລາຍລະອຽດພໍປານໃດ ພີ່ນ້ອງເອີຍເນາະ. ເນີກະຊິພາພໍ່ແມ່ພີ່ນ້ອງໄປເບິ່ງໄປຊົມນຳກັນ ພີ່ນ້ອງ. ໂອເຄ ພີ່ນ້ອງເອີຍ ໄປເບິ່ງໄປຊົມນຳກັນເນາະ. ຄືຊ່ວງເມື່ອຍໆເນາະ ເມື່ອຍບໍ່? ເມື່ອຍ. ເມື່ອຍເຮັດວຽກ ຫຼືວ່າເມື່ອຍອີ່ຫຍັງ? ເມື່ອຍຍ້ອນເຮັດວຽກ. ກິນເຂົ້າກໍຍັງບໍ່ມີແຮງຢູ່ບໍ່? ບໍ່. ເອົາແລ້ວ ຊິມີແຮງໄດ້ ບໍ່ມີຂອງກິນ. ມາເບິ່ງແລ້ວບໍ່ມີຂອງກິນ ຈັກຊິເຮັດກິນອີ່ຫຍັງແຫຼະ. ຖາມຜົວ ຖາມລູກວ່າຊິເຮັດກິນອີ່ຫຍັງ ຕາລາວລອຍໆ ຕອບວ່າມີແຕ່ໝີ່ພວກລາວບ່າວເອົາມາໃຫ້. ມີແຕ່ໝີ່ຫັ້ນແຫຼະເນາະ. ໂດຍ. ກໍເລີຍກິນໝີ່ຫັ້ນ ກໍເລີຍບໍ່ມີແຮງບັດນີ້. ໂດຍ. ພີ່ນ້ອງເອີຍ ກິນເຂົ້າປຸ້ນນີ້ຊິມີແຮງຢູ່. ໂອ້ ລູກສາວກໍຍັງບໍ່ທັນໄດ້ມາ ພີ່ນ້ອງເອີຍເນາະ. ຫາກະເມື່ອຍມື້ນີ້ບໍ່ ຫຼືວ່າຕັ້ງເມື່ອຍແບບນີ້? ເມື່ອຍຕັ້ງແຕ່ດົນຫັ້ນແຫຼະ. ບໍ່ແມ່ນນະ ຕ້ອງມີແນວເມື່ອຍນະ. ບໍ່ແມ່ນວ່າຊິເມື່ອຍຊິຫຍັງມື້ນີ້ ບໍ່ແມ່ນລະ. ຈັບໄດ້ສາຍໄຟ ຕັ້ງເຮັດແທ້ບໍ່ເນາະ ອັນຕະລາຍເດ້. ໂອ້ ແມ່ນບໍ່ ມາແລ້ວ. ຫາກະມາແຕ່ຫາຟືນ. ນ້ອງເພິ່ນມາແລ້ວພີ່ນ້ອງເອີຍເນາະ ຈັ່ງໃດກໍເບິ່ງຊົມນຳກັນພີ່ນ້ອງ. ໂອ້ ມາແຕ່ຫາຟືນບໍ່? ໂທ້ ພີ່ນ້ອງເອີຍ ຫາກະມາແຕ່ຫາຟືນ. ບໍ່ໜັກບໍ່ນີ້ ເບິ່ງ ໜັກເດ້ພີ່ນ້ອງເອີຍ ເດັກນ້ອຍເນາະ. ໜັກບໍ່ລູກ? ໂອ້ ເຈົ້າມາຫາມາແຕ່ໃສ? ໄປສວນ. ໂອ້ ພີ່ນ້ອງເອີຍ ເກັ່ງແທ້ ເອົາໄປໄວ້ກ່ອນໄປ ໜັກ. ໂອ້ ນີ້ບໍ່ຫາມາຫຸ້ມໄວ້ຢູ່ນີ້ບໍ່? ໂອ້ຍ ພີ່ນ້ອງເນາະ ເອົາໄມ້ນຳແມ່ລະມາດູ. ໂອ້ ເອົາໄວ້ ເອົາ ໂອ້ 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 ຈັບ ຈັບ ທົນເດ້ ພີ່ນ້ອງເອີຍເນາະ. ນ້ອງເພິ່ນໄປຫາຟືນພີ່ນ້ອງເອີຍເນາະ ມາດັກ. ໂອ້ ນີ້ໄມ້ຢາງແບບຕົ້ນຢາງພາລາແບບຂອງນ້ອງກິນຫາມາ. ໂອ້ ໂອ້ ທຸມັນເນາະ ເດັກນ້ອຍຢູ່ພີ້ເດ້ ເພິ່ນໄປຫາ ແບບມີໄຟ ຕະຫຼອດເນາະ. ນັ່ງລົງກ່ອນລູກລະ ແຕ່ວ່າຊິຖາມກ່ອນ. ໂອ້ ຊິກິນເຂົ້າແລ້ວລູກ? ກິນ. ກິນກັບຫຍັງລູກລະ? ກິນໝີ່. ກິນໝີ່. ໂດຍ. ໝີ່ມາແຕ່ໃສ? ໝີ່ກະເປົາເຈັບໃຫ້. ກະເປົາແມ່ ເອົາໃຫ້. ໂດຍ. ອີຫຼ້າຊື່ຫຍັງລູກ? ບົວວັນ. ບົວວັນ. ໂດຍ. ອາຍຸຈັກປີແລະ? 9. 9 ປີ. ໂດຍ. ເຈົ້າເຂົ້າໂຮງຮຽນຢູ່ບໍ່ລູກ? ເຂົ້າ. ເຂົ້າ ປ.ຫຍັງ? ປ.4. ໂອ້ ປ.4 ແຫຼະ ຄືເກັ່ງແທ້. ປີໜ້າຂຶ້ນ ປ.ຫຍັງປີໜ້າ? ປ.5. ໂອ້ ເກັ່ງ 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 ສຸດຍອດ. ພີ່ນ້ອງເອີຍ ໃຫຍ່ມາເຈົ້າຢາກເປັນຫຍັງລູກ? ຢາກເປັນໝໍ. ຢາກເປັນໝໍ. ໂດຍ. ເປັນຫຍັງຄືຢາກເປັນໝໍ? ຢາກປົວຄົນເຈັບ. ຢາກປົວຄົນເຈັບ. ໂອ້ ໂດຍ. ຮູ້ຄວາມແດ່ພີ່ນ້ອງເອີຍເນາະ ນ້ອງເພິ່ນກໍໄດ້ນ້ອຍໆ. ບໍ່. ໂອ້ ເປັນໝໍຕ້ອງໄດ້ຈັບເຂັມສັກກົ້ນຄົນ ບໍ່ຢ້ານບໍ່? ບໍ່. ໂອ້ ຄືເກັ່ງແທ້. ໂອ້ ເກັ່ງ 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 ພີ່ນ້ອງເອີຍ ບໍ່ຢ້ານເຂັມ ບໍ່ຢ້ານຫຍັງເລີຍ. ເມື່ອຍບໍ່ ໄປຫາຟືນເມື່ອຍບໍ່? ເມື່ອຍ. ເມື່ອຍ. ໂດຍ. ເມື່ອຍເປັນຫຍັງເຈົ້າຄືບໍ່ນອນຢູ່ຊະ? ມັນຈຳເປັນ. ມັນຈຳເປັນ. ໂດຍ. ເປັນຫຍັງຈັ່ງວ່າຈຳເປັນ? ຍ້ອນຟືນກະຊິດັງໄຟກະບໍ່ມີ. ບໍ່ມີ. ໂດຍ. ເຈົ້າຄືບໍ່ໃຫ້ພໍ່ໃຫ້ແມ່ເຈົ້າໄປຫາ? ພໍ່ແມ່ກະເຈັບ. ພໍ່ແມ່ເຈັບ. ໂດຍ. ເພິ່ນເຈັບຫຍັງລູກ? ພໍ່ເຈັບລົມຊັກ. ພໍ່ເຈັບເປັນລົມຊັກ. ໂດຍ. ແມ່ເຈົ້າເດ ແມ່ເຈົ້າເປັນຫຍັງ? ແມ່ກະເຈັບຂາເຈັບຕີນ. ໂອ້ ແມ່ກະເຈັບຂາເຈັບຕີນ. ເຈົ້າບໍ່ເມື່ອຍບໍ່ຊະ ເຈົ້ານ້ອຍໆໜຶ່ງຍັງໄປຫາ? ເມື່ອຍແຕ່ມັນຈຳເປັນ. ເມື່ອຍແຕ່ມັນຈຳເປັນ. ໂດຍ. ເຈົ້າອີ່ຕົນພໍ່ອີ່ຕົນແມ່ເຈົ້າບໍ່? ໂດຍ. ພີ່ນ້ອງເອີຍ ຄືດີແທ້ເນາະ. ໂອ້ ເຈົ້າໄປຫາຄູ່ມື້ເລີຍບໍ່ລູກ? ຄັນມີກະບໍ່ໄປຫາ. ໂອ້ ມັນເບິດແລ້ວໄປຫາບໍ່? ໂດຍ. ເຈົ້າໄປກັບໃຜລູກ ເຈົ້າໄປ? ຄັນແມ່ມີກະໄປນຳແມ່. ບັດເຈົ້າ ໝູ່ບໍ່ໄດ້ໄປຫາບໍ່? ບໍ່. ທາງໝູ່ມີຟືນດັງຢູ່ບໍ່ຊະ? ໂດຍ. ເກັ່ງອີ່ຫຼີເນາະ ພີ່ນ້ອງເນາະ. ອັນນີ້ເຮືອນເຈົ້າບໍ່ລູກ? ໂດຍ. ໂອ້ ຝົນຕົກມັນບໍ່ໄດ້ຮົ່ວບໍ່ເຮືອນເຈົ້າ? ຮົ່ວ. ຮົ່ວ. ໂດຍ. ປຽກບໍ່ ເຈົ້າປຽກບໍ່? ປຽກ. ເຈົ້າເຮັດແນວໃດບາດນີ້ ເຈົ້າປຽກ ເຈົ້າໄປຢູ່ໃສລູກ? ຄັນຝົນຕົກຄ່ຳກໍຢູ່ເຮືອນ ຄັນບໍ່ກໍໄປຢູ່ເຮືອນພໍ່ແມ່ເຖົ້າ. ຢູ່ໃສເຮືອນແມ່ເຖົ້າ? ພຸ້ນ. ໂອ້ ແຕ່ມັນຕົກແຮງແລ້ວໄປຢູ່ເຮືອນແມ່ເຖົ້າບໍ? ໂດຍ. ພີ່ນ້ອງເອີຍ ເອີຍ ເນາະ ອີ່ຫຼ້າ ບໍ່ໄດ້ມີນ້ອງບໍ່? ບໍ່. ບໍ່ໄດ້ມີເອື້ອຍ ບໍ່ໄດ້ມີອ້າຍບໍ່ລູກ? ມີເອື້ອຍ. ເພິ່ນໄປໃສລະເອື້ອຍເຈົ້າ? ຢູ່ແຂວງ. ໄປຢູ່ແຂວງພຸ້ນ? ໂດຍ. ເພິ່ນໄປເຮັດຫຍັງ? ໄປຢູ່ນຳແມ່. ຮະ? ໄປຢູ່ນຳແມ່. ຢູ່ນຳແມ່. ເອົ້າ ອັນນີ້ເດ້ ຊະ ບໍ່ແມ່ນແມ່ບໍ່? ແມ່ລ້ຽງ. ແມ່ໄປຢູ່ແມ່ລ້ຽງ. ໂດຍ. ໂອ້ ອາຍຸຈັກປີລະເອື້ອຍເຈົ້າ? 11 12 ປີ. ເອົາ ເຈົ້າຈັກປີຄັນນະ? 9. 9 ປີ. ໂດຍ. ເປັນຫຍັງຄືບໍ່ຢູ່ນຳກັນລູກ? ພໍ່ແມ່ເອົາມາລ້ຽງ. ພໍ່ແມ່ເອົາເພິ່ນມາລ້ຽງບໍ? ໂດຍ. ໂອ້ ອີ່ຕົນເດ້ເພິ່ນນີ້ເນາະ ເວົ້າແລ້ວເວົ້າຊື່ໆ ຊື່ໆ. ນ້ອງເພິ່ນກະເວົ້າເກັ່ງພີ່ນ້ອງເນາະ ຕາກະບາບນ້ອງເພິ່ນ. ແບບວ່າ ແບບບໍ່ມີຫຍັງເລດສະໄນຫຍັງ ລັບລົມຄົມໃນຫຍັງເລີຍນະ ແບບຊື່ໆ ພີ່ນ້ອງ ມາເວົ້າແບບຊື່ໆເນາະ. ແລ້ວອັນນ່າ ຫາຟືນແລ້ວ ອີ່ຫຼ້າຊິໄປຫາຫຍັງຕໍ່ບັດ? ເຈົ້າເຮັດຫຍັງແຕ່ເກົ່ານະລູກ? ລ້າງຖ້ວຍ. ລ້າງຖ້ວຍ. ໂດຍ. ເຊັດເຮືອນ. ບໍ່? ໜຶ້ງເຂົ້າເປັນບໍ່? ເປັນ. ໂອ້ ໂອ້ ພີ່ນ້ອງເອີຍ ເກັ່ງເລີຍ ເຮັດຫຍັງກໍເປັນ. ເຮັດກິນເປັນບໍ່? ເປັນ. ໂອ້ ເກັ່ງໆ ເຮັດຫຍັງແດ່ ເຈົ້າເຮັດນະ? ຂົ້ວໄຂ່ກັບໝີ່ຕົ້ມ. ຕົ້ມໝີ່ກໍເປັນ. ໂດຍ. ພີ່ນ້ອງເອີຍ ເດັກນ້ອຍ 8 9 ປີ ເຮັດເປັນເບິດທຸກຢ່າງ. ຜັກອັນນີ້ໃຜປູກລູກ? ຫຼານ. ແມ່ນບໍ່? ເຈົ້າປູກເປັນບໍ່? ເປັນ. ໂອ້ ຄືເກັ່ງແທ້. ມັນຕົ້ນຫັ້ນເດ້ຊັ້ນນະ? ພໍ່ແມ່. ພໍ່ແມ່. ໂດຍ. ເກັ່ງຂະໜາດ ພີ່ນ້ອງເອີຍ. ແລ້ວບ່າວຖາມແດ່ ຊີວິດນີ້ເຈົ້າຢາກໄດ້ຫຍັງ? ເຂົ້າກັບເຮືອນ. ຢາກໄດ້ເຂົ້າກິນກັບເຮືອນ. ໂດຍ. ແລ້ວເຈົ້າບໍ່ມີເຂົ້າກິນບໍ່? ບໍ່. ເຈົ້າກິນຫຍັງຊະລູກ? ກິນເຂົ້າແຕ່ບ່າວໃຫ້. ໃຜເອົາໃຫ້? ບ່າວເມກກັບບ່າວເຈັບ. ຫຼາຍບໍ່? ເພິ່ນເອົາໃຫ້ຫຼາຍບໍ່? ຫຼາຍ. ຈັກສອບອັນລູກ? ຮອດບໍ່ສອບ? ບໍ່. ອໍ ສ່ຳໃດຊະ? ໜ້ອຍໜຶ່ງ. ໜ້ອຍໜຶ່ງ. ໂດຍ. ກິນໄດ້ປະມານຈັກມື້? ຄິດວ່າ 11 12 ມື້. 11 12 ມື້. ພີ່ນ້ອງ ໂອ້ ເກັ່ງໆໆ. ຢາກໄດ້ເຂົ້າກິນເນາະ. ໂດຍ. ຢ່າງອື່ນບໍ່ຢາກໄດ້ບໍ່? ຢາກ. ແຕ່ວ່າເຂົ້າກິນສຳຄັນກວ່າບໍ່ລູກ? ໂດຍ. ເຈົ້າຢາກໄດ້ຈັກສອບເຂົ້າກິນ? ສອງສາມສອບ. ສອງສາມສອບ. ໂດຍ. ໂອ້ ໄດ້ເຂົ້າ ໄດ້ຫຍັງອີກ? ແນວກິນບໍ່ ເອົາບໍ່ແນວກິນ? ຊີ້ນ. ຢາກໄດ້ຊີ້ນພ້ອມ? ໂດຍ. ຊີ້ນຫຍັງ? ຊີ້ນຫຍັງລູກ? ຄວາຍ. ຊີ້ນຄວາຍ. ໂດຍ. ເຈົ້າຊິເຮັດແນວໃດກິນ ເອົາມາແຫຼະ? ຊິກິນ. ປີ້ງກິນ. ໂດຍ. ເຈົ້າບໍ່ເຄີຍກິນບໍ່ ເຈົ້າຈັ່ງຢາກ? ບໍ່. ເອົ້າ ພໍ່ແມ່ເຈົ້າບໍ່ໄດ້ຊື້ໃຫ້ກິນບໍ່ຊະລູກ? ເງິນບໍ່ມີ. ບໍ່ມີເງິນ. ໂດຍ. ເພິ່ນບໍ່ໄດ້ຫາເງິນບໍ່? ຫາແຕ່ວ່າຊື້ເຂົ້າກິນ. ຫາແຕ່ວ່າຊື້ເຂົ້າ. ໂດຍ. ເພິ່ນໄປຫາຫຍັງລູກ? ຫາກຣີດຢາງນຳນ້າສາວ. ໄປຫາກຣີດຢາງນຳນ້າສາວ. ໂດຍ. ພໍ່ເຈົ້າເດ້ ພໍ່ເຈົ້າເຮັດວຽກໄດ້ບໍ່ລູກຫຼ້າ? ບໍ່. ໂອ້ ໃຜຈະເປັນຄົນໄປເຮັດ? ຄັນເຈັບກະແມ່ກໍບໍ່ໄປເຮັດວຽກ. ເຈັບທັງແມ່ທັງພໍ່ເລີຍແມ່ນບໍ່ລູກ? ໂດຍ. ເຈົ້າອີ່ຕົນບໍ່? ອີ່ຕົນພໍ່ອີ່ຕົນແມ່ເຈົ້າບໍ່? ໂດຍ. ໂອ້ ຢາກໃຫ້ເພິ່ນເຊົາຢູ່ບໍ່ລູກ? ໂດຍ. ແລ້ວເຈົ້າຊິເຮັດແນວໃດບັດນີ້? ຊິເອົາຢາມາໃສ່ໃຫ້ເພິ່ນກິນ? ເງິນຊິຊື້ກໍບໍ່ມີ. ເງິນຊິຊື້ກໍບໍ່ມີ. ພໍ່ແມ່ເຈົ້າຊິເຊົາບັດນີ້ ເຈົ້າຊິເຮັດແນວໃດ? ຮະ? ເຮົາຫາຂໍນຳຜູ້ອື່ນ. ຫາຂໍນຳຜູ້ອື່ນ. ໂດຍ. ຂໍຫຍັງລູກ? ຂໍຫຍັງ? ຢາ. ຂໍຢາບໍ? ໂດຍ. ໂອ້ ຂໍຢາມາໃຫ້ພໍ່ກັບແມ່ນະ. ໂດຍ. ຄືດີແທ້ພີ່ນ້ອງເອີຍເນາະ ຂໍຫືດຂໍຢາມາໃຫ້ພໍ່ກັບແມ່. ໂອ້ຍ ອີ່ຕົນເດ້ ແຕ່ພໍ່ຢາກໃຫ້ແມ່ເຊົາເນາະ. ໂດຍ. ເນາະ ອີ່ຕົນເພິ່ນ ບໍ່ຕຽງກໍໄດ້ ມາເຫັນແລ້ວກໍຫົດຫູ່ໃຈນະ. ໂອ້ ເຈົ້າໜຶ້ງແລ້ວເຂົ້າມື້ນີ້? ຍັງ. ຍັງຢູ່. ໂດຍ. ໃສເຈົ້າວ່າເຈົ້າໜຶ້ງເຂົ້າເປັນ ໄປໜຶ້ງເຂົ້າໃຫ້ຂ້ອຍເບິ່ງດູ ໄປ. ພີ່ນ້ອງເອີຍ ແຕ່ວ່າລາວໜຶ້ງເຂົ້າເຮັດກິນກໍເປັນ. ໃຈຕົນເຮັດເປັນເບິດທຸກຢ່າງເນາະ. ໂອ້ ພີ່ນ້ອງເອີຍ ຕົນ ໂອ້ ກະດູກກົວ ໂອ້ ໜຶ້ງເຂົ້າເປົ່າໄຟ ເຮົາຈະໃຫ້ ເກັ່ງເລີຍພີ່ນ້ອງເອີຍເນາະ. ນ້ອງເພິ່ນກະ ເດັກນ້ອຍບາງຄົນນີ້ບໍ່ເປັນຫຍັງຊ້ຳພີ່ນ້ອງເອີຍເນາະ. ສ່ຳນີ້ຖືວ່າສຸດຍອດເລີຍພີ່ນ້ອງ. ໃສ່ກ່ອນ. ອັນນີ້ບໍ່ເຂົ້າບໍ່ເຈັບບໍ່? ໂດຍ. ພີ່ນ້ອງເອີຍເນາະ ເຂົາວ່າຄວາມຈົນເຮັດໃຫ້ຄົນເຮົານີ້ດີ້ນລົນພີ່ນ້ອງເອີຍເນາະ. ກໍຄືແມ່ນຄວາມເພິ່ນເວົ້າອີ່ຫຼີພີ່ນ້ອງເອີຍເນາະ. ກະໜ້າສົງສານນ້ອງເພິ່ນພີ່ນ້ອງເອີຍ ໄດ້ເບິ່ງແລ້ວກະ ແລ້ວແຫຼະ. ແລ້ວ. ໂອ້ ອຸ່ນເຂົ້າເຢັນນີ້ຊື່ ເຈົ້າບໍ່ໄດ້ໝ່າເຂົ້າບໍ່ລູກ? ບໍ່. ໃສບັດນີ້ ເອື້ອຍມາພີ້ກໍໄດ້ ດຽວຊິຖາມແມ່ເພິ່ນກັບອັນນ້ອງ ເບິ່ງກະ ອີ່ຕົນທັງແມ່ທັງລູກເນາະ. ອັນນີ້ຢູ່ບ່ອນນອນເຈົ້ານີ້ເນາະ. ເປີດເບິ່ງດູຫາລູກ ເປີດເບິ່ງດູນະ. ສ່ຳນີ້ດອກ ນ້ອງຢູ່ໝ່ອງນອນແລ້ວ. ຈັກປີແລ້ວ ຢູ່ຈັກປີແລ້ວ? ອັດໄວ້ແລ້ວ ໄດ້ແລ້ວ. ອັດໄວ້ເລີຍ ອັດເລີຍກໍໄດ້. ຢູ່ 4 ປີ 5 ປີແລ້ວ 4 ປີປາຍ. ແຕ່ວ່າຜົວຂ້ອຍເວົ້າມື້ໃດຫັ້ນ ຍ້ອນເພິ່ນບໍ່ຮູ້ຈັກນະ ຄົນເປັນລົມຊັກແບບນັ້ນ ແບບຄົນນະ ຄືຄົນເປັນບ້າເລີຍນະ ແບບນັ້ນ. ແລ້ວເວົ້າຕູນຖາມວ່າຈັກປີແຫຼະ ເພິ່ນວ່າ 3 ປີ ຕອນນັ້ນ ຕໍ່ເອື້ອຍເບິ່ງຢູ່ນີ້ ຄິດວ່າແນວໃດວະ ບອກແບບນັ້ນ. ບໍ່ເປັນຫຍັງ ບໍ່ເປັນຫຍັງ ເຂົ້າໃຈຢູ່. ເພາະວ່ານ້າອ້າຍບໍ່ແມ່ນແນວອື່ນ ບາງເທື່ອພວກແນວພວກໂຕນັ້ນ ຄືຄົນຢູ່ໃນບ້ານຫັ້ນນະ ເຂົາຄິດວ່າພວກໂຕບໍ່ໃຈດີຫັ້ນນະ ເຂົາບອກ ເຂົາຄິດຢູ່ໃນໃຈວ່າຍ້ອນເຮົາມາຢູ່ໃໝ່ໆນີ້ ເຮົາຍັງບໍ່ທັນອັນນັ້ນ ເຂົາຄິດຢູ່ໃນໃຈແບບນັ້ນ. ຫາກແຕ່ວ່າຂ້ອຍຄິດແນວເພິ່ນເວົ້າແນວນັ້ນ ໃຫ້ເພິ່ນເວົ້າເລີຍຊະ. ບໍ່ເປັນຫຍັງ ບໍ່ເປັນຫຍັງ. ແນວນັ້ນ. ເຮັດໄດ້ ລາວກໍເປັນບໍ່ຮູ້ຫຍັງເນາະ. ພີ່ນ້ອງເອີຍ ລຳບາກບໍ່? ມີຜົວບໍ່ໄດ້ ເຮົາເຮັດວຽກເຮັດງານບໍ່ໄດ້ ມີແຕ່ເຈົ້າຫັ້ນບໍ່? ໂດຍ. ເພິ່ນເຮັດວຽກບໍ່ໄດ້ເລີຍບໍ່ ຜົວເຈົ້າ? ບໍ່. ເຄີຍທໍ້ໃຈບໍ່? ແບບທໍ້ໃຈບໍ່ວ່າ ຊີວິດເຮົາຊິສູ້ແນວໃດນະ ຜົວເຮົາກໍແບບ ເຮົາເຮັດເປັນແບບບໍ່ໄດ້. ທໍ້ແຫຼະ ວ່າ ແຕ່ວ່າບໍ່ຮູ້ຈັກຊິເຮັດແນວໃດ. ຫາເງິນກໍເມື່ອຍແຫຼະ. ຄັນສົມມຸດວ່າ ຄັນຖ້າວ່າເພິ່ນເຈັບອີກ ກໍບໍ່ມີໃຜເບິ່ງຢູ່ເຮືອນ. ເຂົາໃຫ້ຜູ້ອື່ນມາເບິ່ງ ເຂົາກໍບໍ່ມາເບິ່ງ. ບັດລູກສາວຕົວນີ້ກໍ ຄັນເວລາພໍ່ເປັນລົມ ລົມຊັກແບບນັ້ນກໍ ເພິ່ນກໍແລ່ນໄປຫາຄົນຕໍ່ຊິມາຈັບນຳແມ່. ໂອ້ ແລ້ວກໍອຸກໃຈນຳພີ່ນ້ອງເນາະ. ມັນເປັນແບບໃດ? ເວລາລາວເປັນມາແລ້ວ ມັນຊັກແຮງບໍ່? ແຮງ. ແລ້ວລູກສາວກໍແລ່ນໄປຫາຄົນບັດນີ້. ໂດຍ. ໄປຫາຄົນມາຊ່ວຍຫັ້ນເນາະ. ໂດຍ. ແຕ່ບັດນີ້ເຫິງເຕີບບໍ່ ເພິ່ນລາວຊິເຊົາ? ກໍເຫິງແຫຼະ ປະມານຈັກ 30 ນາທີ ຫຼືວ່າເທົ່າໃດກໍບໍ່ຮູ້ແລ້ວ. ຄັນຈັບເພິ່ນນັ້ນບໍ່ໄດ້ເບິ່ງໂມງເລີຍນະ. ສ່ຳນັ້ນແລ້ວ ໂທລະສັບກໍບໍ່ເຄີຍຈັບ. ບໍ່ຮູ້ ບໍ່ຈັກໂທລະສັບ ບໍ່ຈັກຫຍັງເລີຍເນາະ. ໂດຍ. ລາວເປັນດຸບໍ່? ເດືອນໜຶ່ງຫັ້ນ ຄັນສົມມຸດວ່າຄັນມັນຊິເປັນກໍເດືອນໜຶ່ງຫັ້ນສີ່ເທື່ອ. ເດືອນໜຶ່ງສີ່ເທື່ອ. ໂດຍ. ປະມານອາທິດລະເທື່ອເນາະ. ໂດຍ. ຕອນນີ້ເພິ່ນກໍຢ້ານມື້ອື່ນມື້ຮືມັນກໍເປັນອີກແລ້ວ. ຄັນວ່າ ຄັນຕໍ່ມັນຂຶ້ນລະ ເບິ່ງວ່າຕໍ່ມັນຂຶ້ນ ແລ້ວກໍເພິ່ນຢູ່ຄືຄົນບໍ່ຢາກປາກບໍ່ຢາກເວົ້າ ກໍມັນຊິເປັນແຫຼະ. ຕອນນັ້ນແຫຼະ ຜົມກໍຄິດຢູ່ໃນໃຈ ກໍໄປຄິດຢ່າງ ກໍຄິດ ໃຜຊິເບິ່ງຜົວຂ້ອຍ ຫຼືວ່າຕອນເພິ່ນອາບນ້ຳ ຫຼືວ່າຕອນເພິ່ນເຂົ້າຫ້ອງນ້ຳ ແບບນັ້ນນະ. ພີ່ນ້ອງເອີຍເນາະ ເບິ່ງແລ້ວກໍໜ້າເຫັນໃຈ ໜ້າສົງສານ ພີ່ນ້ອງເອີຍເນາະ. ກໍຄືບໍ່ມີເສົາຫຼັກກະແລ້ວແຫຼະ ພີ່ນ້ອງເອີຍເນາະ ເພາະວ່ານ້ອງເພິ່ນກໍຍັງນ້ອຍ ພີ່ນ້ອງເອີຍ. ເຫັນແລ້ວກໍໜ້າສົງສານເນາະ ພີ່ນ້ອງເນາະ. ພີ່ນ້ອງເອີຍ ກະປະມານນີ້ແຫຼະ ພີ່ນ້ອງເອີຍເນາະ. ກະຖ້າວ່າພໍ່ແມ່ພີ່ນ້ອງ FC ຜູ້ໃຫຍ່ໃຈບຸນທ່ານໃດທີ່ວ່າເອັນດູເມດຕາສົງສານນ້ອງເພິ່ນ ພີ່ນ້ອງເອີຍເນາະ ກະຕິດຕໍ່ຫາທາງອ້າຍຕຽງເພິ່ນໄດ້ເນາະ ພີ່ນ້ອງເນາະ. ໃດທີ່ວ່າຢາກຊ່ອຍນ້ອງເພິ່ນ ພີ່ນ້ອງເອີຍ ຢາກຊື້ເຂົ້າຊື້ນ້ຳເນາະ ແນວຢູ່ແນວກິນວ່າຊັ້ນຊະ ເພາະວ່ານ້ອງເພິ່ນກະຍັງນ້ອຍຫັ້ນນະ ພີ່ນ້ອງເອີຍ ກະຄືຂາດແຄນຫຼາຍຢ່າງ ພີ່ນ້ອງ. ອີກຢ່າງກະພໍ່ກະເປັນລົມຊັກ ພີ່ນ້ອງເອີຍເນາະ ກະຖືວ່າບໍ່ມີເສົາຫຼັກ ພີ່ນ້ອງເອີຍເນາະ ກະຄົງຊິລຳບາກ ພີ່ນ້ອງເອີຍ. ເບິ່ງແລ້ວກະເໜື່ອຍໃຈແທນ ພີ່ນ້ອງເອີຍ ບໍ່ແນ່ກໍໄດ້ ຄົນເຮົາ ພີ່ນ້ອງເອີຍເນາະ ມັນກະເກີດມາກະບໍ່ເທົ່າທຽມກັນ ພີ່ນ້ອງເອີຍເນາະ. ນີ້ແຫຼະຊີວິດຄົນເຮົາ ເກີດມາມັນກະບໍ່ເທົ່າທຽມກັນ ພີ່ນ້ອງເອີຍ. ບາງຄົນກະພໍຢູ່ພໍກິນເນາະ ບາງຄົນກະທຸກກະທຸກແທ້ໆໄດ໋ ພີ່ນ້ອງເອີຍ ຈົນວ່າບໍ່ມີອັນຊິຢູ່ຊິກິນພຸ້ນແຫຼະ ພີ່ນ້ອງເອີຍເນາະ. ຜູ້ຄົນທີ່ເຂົາລວຍກະລວຍອີ່ຫຼີ ພີ່ນ້ອງເອີຍເນາະ ຄົນທີ່ວ່າຈົນກະຈົນອີ່ຫຼີ ພີ່ນ້ອງເອີຍ. ຕາມທີ່ບ່າວເນີໄດ້ເບິ່ງໄດ້ເຫັນຢູ່ແຖວຊົນນະບົດເນາະ ແຖວແບບ ສປປ ລາວ ຢູ່ຝັ່ງລາວເຮົາ ພີ່ນ້ອງເອີຍ ແບບເຫັນແຕ່ຂະໜາດທາງບ້ານບ່າວເນີກໍຍັງມີຢູ່ໄດ໋ ພີ່ນ້ອງເອີຍ ຄົນທີ່ວ່າຂາດແຄນໜັກອີ່ຫຼີ ພີ່ນ້ອງ ມີໄດ໋ ພີ່ນ້ອງເນາະ. ບໍ່ວ່າແຕ່ໃດແຫຼະ ພີ່ນ້ອງເນາະ ເພາະວ່າຫາເງິນຢູ່ຝັ່ງລາວເຮົາກໍຊຸມື້ນີ້ມັນກໍຄ່ອນຂ້າງຊິຈະຍາກ ພີ່ນ້ອງ ຍາກທີ່ສຸດເລີຍແຫຼະເນາະ. ໂອເຄ ພີ່ນ້ອງເອີຍ ກະຊິມີປະມານນີ້ແຫຼະເນາະ. ໃຜທີ່ວ່າເອັນດູເຫັນສົງສານນ້ອງເພິ່ນກະຄອມເມັນມາໃຕ້ຄລິບ ພີ່ນ້ອງເອີຍເນາະ ຄວາມຄິດເຫັນກັນເຂົ້າມາຈັ່ງໃດກະເນາະ ແລ້ວກະຊິໄລ່ຕອບຄອມເມັນເນາະ. ເອົາ ໂອເຄ ພີ່ນ້ອງ ສຳລັບຄລິບນີ້ບໍ່ມີຫຍັງຫຼາຍ ກະຊິມີປະມານນີ້ເນາະ ພີ່ນ້ອງ. ກ່ອນອື່ນກະຝາກກົດໄລກົດແຊ ພີ່ນ້ອງ ກົດຕິດຕາມ ແລ້ວກະເປັນ ປັນກຳລັງໃຈໃຫ້ບ່າວແນນແດ່ເດີພີ່ນ້ອງເດີເນາະ. ກະຊິຫາໂຕຫຼັບນອນກ່ອນພີ່ນ້ອງເອີຍເນາະ ເພາະວ່າມັນເດິກແລ້ວພີ່ນ້ອງ ເພາະວ່າມື້ອື່ນກະສູ້ວຽກສູ້ງານຕໍ່. ເອົາ ໂອເຄພີ່ນ້ອງ ສຳລັບຄລິບນີ້ກໍຊິມີປະມານນີ້ແຫຼະເນາະ. ຈັ່ງໃດກໍຂໍຂອບຄຸນຂອບຄຸນແມ່ພີ່ນ້ອງທີ່ເຂົ້າມາໃຫ້ກຽດຕິດຕາມ ແລະ ຮັບຊົມພີ່ນ້ອງເນາະ ແລະກໍຂໍໃຫ້ຢູ່ດີມີແຮງ ສຸຂະພາບແຂງແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ ລ່ຳລວຍເບິດສູ່ຜູ້ສູ່ຄົນ ບໍ່ວ່າຊິເຮັດທຸລະກິດການງານໃດໆ ກໍຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານພີ່ນ້ອງ. ສຳລັບຄລິບນີ້ຂໍຕົວລາໄປກ່ອນພີ່ນ້ອງ. ສະບາຍດີພີ່ນ້ອງ ສະບາຍດີພີ່ນ້ອງ ເບິດສູ່ຜູ້ສູ່ຄົນພີ່ນ້ອງ. ໂອເຄ ບາຍບາຍພີ່ນ້ອງເນາະ ພົບພໍ້ກັນຄລິບໜ້າ.